ມຸງຄຸນລະສູດນີ້ ພະພຸດທະເຈົ້າຕັດເອົາໄວ້ເຖິງຄວາມຈະເລີນ. ຊາວພຸດເຮົານີ້ເຂົ້າໃຈເຖິງອັນພະສູດນີ້ຫຼາຍ ວ່າເປັນຊີວິດທີ່ຈະເລີນນີ້ ຕ້ອງດຳເນີນໃນທາງ 38 ເສັ້ນນີ້, ແຕ່ຊາວພຸດຈຳນວນໜ້ອຍບໍ່ຮູ້ທາງເສື່ອມ, ທາງແຫ່ງຄວາມເສື່ອມຫັ້ນນະ. ໝາຍຄວາມວ່າຮູ້ແຕ່ທາງດີ, ແຕ່ວ່າທາງຊົ່ວນີ້ບໍ່ຮູ້, ສ່ວນຫຼາຍນະ, ສ່ວນຫຼາຍບໍ່ຮູ້ທາງເສື່ອມ. ເທວະດາກໍໄດ້ທູນຖາມຄືກັນ, ຫຼັງຈາກທູນຖາມເຖິງມຸງຄຸນລະສູດແລ້ວ ກໍເລີຍເຂົ້າໄປກາບທູນໃໝ່ວ່າ ຂ້າແຕ່ພະອົງຜູ້ຈະເລີນ, ອັນໃດໜໍເປັນເຫດເປັນປັດໄຈໃຫ້ ເປັນເຫດໃຫ້ຊີວິດເສື່ອມ, ຄືຫົນທາງເສື່ອມ, ເຫດແຫ່ງຄວາມເສື່ອມຂອງຊີວິດມີອັນໃດແດ່ຂ້ານ້ອຍ? ເຊິ່ງໃນພາສາອັງກິດເພິ່ນເວົ້າວ່າ fall down and blessing ມຸງຄຸນລະສູດ ແລະກະປະລາປະວະສູດ, ເຫດແຫ່ງຄວາມຈະເລີນ ແລະເຫດແຫ່ງຄວາມເສື່ອມ. ພະພຸດທະອົງກໍເລີຍຕັດບອກວ່າ ເຫດແຫ່ງຄວາມເສື່ອມນະ 12 ຢ່າງ. ເທດໃຫ້ເທວະດາຟັງໄດ໋ແມ່ຍ່າ, ບໍ່ແມ່ນມະນຸດເດ້. ບັນຫາຂອງເທວະດາກັບພະເຈົ້າເດ້, ບໍ່ແມ່ນບັນຫາຂອງມະນຸດເຮົາ. ມະນຸດເຮົາບໍ່ມີປັນຍາໃນສະໄໝນັ້ນ, ປັນຍາບໍ່ເຖິງ. ຍາມຫາຈະເລົ່າສູ່ຟັງເນາະ. ບັນຫາຂໍ້ທີໜຶ່ງ ພະພຸດທະອົງຕັດເອົາໄວ້ວ່າ ຜູ້ຮູ້ດີເປັນຜູ້ຈະເລີນ, ຜູ້ຮູ້ຊົ່ວເປັນຜູ້ເສື່ອມ, ຜູ້ຮັກທຳເປັນຜູ້ຈະເລີນ, ຜູ້ຊັງທຳເປັນຜູ້ເສື່ອມ. ນີ້ເປັນຂໍ້ເສື່ອມ, ເຫດແຫ່ງຄວາມເສື່ອມຂອງຊີວິດປະການໜຶ່ງ. ສອງ, ຜູ້ໃດທຳຄວາມມັກໃນຄົນພານ, ບໍ່ທຳຄວາມຮັກໃນບັນດິດ, ເຂົາຖືກໃຈທຳຂອງຄົນພານ, ນີ້ກໍເປັນຄວາມເສື່ອມຂອງຊີວິດປະການໜຶ່ງ. ບັນຫາມັນຢູ່ທີ່ວ່າ ທຳສອງຂໍ້ນີ້ມັນຂັດກັນແມ່ຍ່າ, ຟັງແລ້ວຂັດກັນບໍ່? ຂໍ້ທີໜຶ່ງເພິ່ນວ່າຜູ້ຮັກທຳເປັນຜູ້ຈະເລີນ, ແຕ່ຂໍ້ທີສອງເພິ່ນວ່າ ບໍ່ທຳຄວາມຮັກໃນບັນດິດ, ຖືກໃຈທຳຂອງຄົນພານ. ຂໍ້ໜຶ່ງເພິ່ນວ່າ ຜູ້ຮັກທຳເປັນຜູ້ຈະເລີນ, ຂໍ້ສອງເພິ່ນວ່າ ຖືກໃຈທຳຂອງຄົນພານ, ຂັດກັນແມ່ຍ່າ. ທຳໃນທີ່ນີ້ ອາຈານຈະອະທິບາຍສູ່ຟັງວ່າ ພະພຸດທະເຈົ້າບໍ່ໄດ້ວ່າຄົນພານນີ້ມີທຳດອກ. ເພິ່ນກ່າວເອົາວ່າອະກຸສົນກຳມະບົດ 10 ຢ່າງ ທີ່ເຮົາຮຽນກັນເນາະ ນັກຮຽນ, ທຸດຈະລິດສາມ, ເຮັດຊົ່ວທາງກາຍ ເອີ້ນວ່າກາຍທຸດຈະລິດ, ເຮັດຊົ່ວທາງວາຈາ ເອີ້ນວ່າວະຈີທຸດຈະລິດ, ເຮັດຊົ່ວທາງໃຈ ເອີ້ນວ່າມະໂນທຸດຈະລິດ. ໝາຍຄວາມວ່າເຮັດຊົ່ວທາງກາຍນີ້ ມີການຂ້າສັດແມ່ຍ່າ, ຂ້າສັດທຸກປະເພດໂດຍເຈດຕະນາແຫຼະ. ສອງ ແລະ ລັກຂອງຜູ້ອື່ນມາເປັນຂອງຕົນ. ສາມ ແລະ ຜິດຮີດຜິດຄອງປະເພນີ, ຫຼິ້ນຊູ້ຊູເມຍຖ່ານ. ອັນນີ້ຄືກາຍທຸດຈະລິດ, ເຮັດຊົ່ວທາງກາຍນະ. ປະການທີສອງແຫຼະ ເຮັດຊົ່ວທາງວາຈາ. ໜຶ່ງ ການເວົ້າຕົວະ, ສອງ ການເວົ້າຄຳສໍ່ສຽດ, ສາມ ການເວົ້າຄຳຫຍາບ, ສີ່ ການເວົ້າລາຍເພີ້ເຈີ້ ບໍ່ມີມູນຄວາມຈິງ. ສາມ ເຮັດຊົ່ວທາງໃຈບາດ. ໜຶ່ງ ເພັ່ງເລັງ ຢາກໄດ້ຂອງຜູ້ອື່ນ, ຄິດໂລບຢາກໄດ້ຂອງຜູ້ອື່ນ. ສອງ ມີຈິດຄິດປະທຸດສະຮ້າຍຕໍ່ຜູ້ອື່ນ, ພະຍາບາດຕໍ່ຜູ້ອື່ນ. ສາມ ເຫັນຜິດຈາກທຳນອງຄອງທຳ. ນີ້ຄື ອະກຸສົນກຳມະບົດ 10 ຢ່າງ ຫຍໍ້ສັ້ນໆແຫຼະ ເຮັດຊົ່ວດ້ວຍກາຍ ດ້ວຍວາຈາ ດ້ວຍໃຈ. ອັນນີ້ສະຫຼຸບກໍຄືເປັນທຳ ທຳຂອງຄົນພານ ທຳຂອງຄົນພານນີ້ ນີ້ແຫຼະ ກຳມະບົດ 10 ຢ່າງນີ້ແຫຼະ ທຳຂອງຄົນພານ. ແຕ່ທຳຂອງຄົນບັນດິດເດ້ ໃນຂໍ້ໜຶ່ງເພິ່ນວ່າ ຜູ້ຮັກທຳເປັນຜູ້ຈະເລີນ ໝາຍຄວາມວ່າກົງກັນຂ້າມກັນເລີຍແມ່ຍ່າ. ໝາຍຄວາມວ່າເຮັດດີທາງກາຍ ເຮັດດີທາງວາຈາ ເຮັດດີທາງໃຈເລີຍ. ເຮັດດີທາງກາຍກໍຄືກະວ່າ ການບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ບໍ່ຫຼິ້ນຊູ້ສູ່ເມທ່ານ. ທາງວາຈາ ບໍ່ເວົ້າຕົວະ ບໍ່ເວົ້າລາຍ ບໍ່ເວົ້າສໍ່ສຽດ. ທາງໃຈ ບໍ່ຄິດໂລບ ບໍ່ຄິດພະຍາບາດ ເຫັນຖືກຕ້ອງຕາມທຳນອງຄອງທຳ. ນີ້ຄືທຳຂອງບັນດິດ ກົງກັນຂ້າມເລີຍ. ສະນັ້ນແລ້ວ ທຳໃນທີ່ນີ້ບໍ່ໄດ້ຂັດກັນເລີຍ. ຖ້າເຮົາອະທິບາຍຂະຫຍາຍຄວາມເລິກລົງໄປໃນພະໄຕປິດົກ ບໍ່ຂັດກັນເລີຍ. ທຳຂອງຄົນພານຄືສິ່ງບໍ່ດີຫັ້ນແຫຼະ ແຕ່ວ່າທຳໃນຂໍ້ໜຶ່ງ ຜູ້ຮັກທຳເປັນຜູ້ຈະເລີນ ຄືກຸສົນລະກຳຫັ້ນແຫຼະ ກຸສົນລະກຳມະບົດ 10 ຢ່າງ ທີ່ເປັນຄູ່ຂະໜານກັນ. ສາມ ຜູ້ໃດມັກນອນ ມັກລົມກັນ ບໍ່ດຸໝັ່ນ ຂີ້ຄ້ານ ໂກດງ່າຍ ນີ້ກໍເປັນຫົນທາງເສື່ອມຂອງຊີວິດປະການໜຶ່ງ. ຜູ້ມັກນອນນີ້ເສື່ອມແນວໃດກໍນອນຫຼາຍນີ້ນະ ໝາຍຄວາມວ່ານອນຫຼາຍກໍເສຍວຽກເສຍງານເນາະແມ່ຍ່າ ບໍ່ໄປໂຮງຮ່ຳໂຮງຮຽນ ບໍ່ໄປຫາປູຫາປາ ບໍ່ໄປທຳມາຫາກິນ ນອນ ເສື່ອມເນາະ ເສື່ອມ ເສຍວຽກເສຍງານ ເສຍເງິນເສຍຄຳ ເສຍຄ່າໄຟ ແລະນອນລ້າໆ ໂດຍສະເພາະລູກຫຼານນະ ຊຸມື້ນີ້ເນາະ ນອນໄຖໂທລະສັບ ເສຍຫັ້ນນະ ເປັນຂໍ້ເສື່ອມ. ມັກເວົ້າກັນຫຼາຍ ລົມກັນຫຼາຍນະ ເວົ້າກັນສັບປະເລເຮຫາ ເວົ້ານ້ຳຖ້ວມທົ່ງ ເວົ້າແລ້ວກໍບໍ່ໄປເຮັດວຽກເຮັດງານນະ ມີແຕ່ຄຳເວົ້າ ບໍ່ລົງມືເຮັດ ເວົ້ານ້ຳລາຍຟູມປາກ ກໍເສື່ອມປະການໜຶ່ງ. ພະພຸດທະເຈົ້າຕັດໃຫ້ພະພິກຂຸນີ້ເວົ້າກັນໜ້ອຍ ຄັນແມ່ນເວົ້າກັນກໍເວົ້າແຕ່ເລື່ອງສິນເລື່ອງທຳ ເວົ້າໜ້ອຍໃຫ້ຟັງຫຼາຍ. ເປັນຫຍັງທຳມະຊາດຈຶ່ງເຮັດໃຫ້ມະນຸດມີສອງຫູ ມີສອງຕາ ມີໜຶ່ງປາກ? ປາກນີ້ສຳຄັນ ໃຊ້ໄດ້ສອງຢ່າງ ໃຊ້ເທິງເວົ້າ ໃຊ້ເທິງກິນ ແຕ່ວ່າຫູມີໄວ້ຟັງ ຕາມີໄວ້ເບິ່ງ. ສະແດງວ່າທຳມະຊາດນີ້ຢາກໃຫ້ເຮົາຟັງຫຼາຍໆ ເວົ້າໜ້ອຍໆເນາະ ທຳມະຊາດຢາກໃຫ້ເຮົາຟັງຫຼາຍ ແຕ່ເວົ້າໜ້ອຍ ເວົ້ານ້ຳລາຍຟູມປາກ ເວົ້ານ້ຳຖ້ວມທົ່ງ ກໍບໍ່ເຂົ້າທ່າ ເປັນຫົນທາງເສື່ອມ. ຂີ້ຄ້ານ ເພິ່ນວ່າ ຂີ້ຄ້ານກໍເສື່ອມ. ໂອ້ ແນ່ນອນເລີຍເນາະ ແມ່ຍ່າເນາະ ບໍ່ຕ້ອງອະທິບາຍເລີຍ ເຂົ້າໃຈເບິດເລີຍ ສະມະປິຫຸບຜຶກຢູ່ໃນນີ້ນະ. ຂີ້ຄ້ານນະ ໂກດງ່າຍ ເພິ່ນວ່າ ກໍເປັນຄວາມເສື່ອມອີກ. ໂກດໝາຍຄວາມວ່າຢາກຮ້າຍ ໃນການທຳງານ ໃນການຢູ່ຮ່ວມເຮືອນຮ່ວມຊານ ຮ່ວມວັດຮ່ວມວາ. ຄັນມີຜູ້ໃດຜູ້ໜຶ່ງມາບອກມາຕັກເຕືອນ ແລ້ວກໍເກີດຄວາມໂກດ ຄວາມບໍ່ພໍໃຈ ຂຸ້ນເຄືອງຕໍ່ຜູ້ອື່ນນີ້ ກໍເສື່ອມແຫຼະ ເສື່ອມແລ້ວ ອາລົມບູດບ້ຽວ ແລ້ວກະບໍ່ເປັນອັນການທຳງານແລ້ວມື້ນັ້ນ ຈິດໃຈເສົ້າໝອງ ກໍຖືວ່າເປັນຄວາມເສື່ອມອີກປະການໜຶ່ງຂອງຊີວິດ. ສີ່ ບາດນີ້ ຜູ້ໃດມີຄວາມສາມາດຢູ່ ແຕ່ບໍ່ລ້ຽງພໍ່ແມ່ ຫຼື ຜູ້ເຖົ້າ ນີ້ກໍເປັນຄວາມເສື່ອມຂອງຊີວິດປະການໜຶ່ງ. ມີຄວາມສາມາດໝາຍຄວາມວ່າແນວໃດ? ໝາຍຄວາມວ່າຕົນເອງນີ້ນະ ມີເຫື່ອແຮງ ຮ່າງກາຍສົມບູນ ພໍ່ແມ່ລ້ຽງມາໃຫຍ່ກ້າໜ້າບານ ມີອາຊີບ ມີການງານທີ່ໝັ້ນຄົງ ມີເງິນມີຄຳ ສາມາດກຸ້ມຕົນເອງ ມີ ຫຼືວ່າເປັນຄົນລ່ຳຄົນລວຍ ໃຫຍ່ກ້າໜ້າບານແລ້ວ ແຕ່ວ່າບໍ່ລ້ຽງພໍ່ລ້ຽງແມ່ ລ້ຽງພໍ່ເຖົ້າຕານາຍ ອັນນີ້ກໍເປັນຄວາມເສື່ອມເນາະ ແມ່ຍ່າ ເປັນຄວາມເສື່ອມປະການໜຶ່ງ. ເຫັນໄດ້ຫຼາຍເດ້ ປັດຈຸບັນນີ້ ລູກເຕົ້າປະພໍ່ປະແມ່ ໃຫ້ຢູ່ຜູ້ດຽວ ຕົນເອງກໍໄປໃຊ້ຊີວິດກັບລູກກັບຜົວ ລືມພໍ່ລືມແມ່ ກໍເຫັນໄດ້ຫຼາຍໃນສັງຄົມເຮົາ. ຖາມວ່າຄົນຜູ້ນັ້ນຊິຈະເລີນບໍ່ຫັ້ນນະ? ລະຖິ້ມຜູ້ມີອຸປະກາລະຄຸນເນາະ. ແມ່ນແຕ່ສັດເດຍລະສານກໍຍັງ ບາງຈຳພວກເຂົາກໍຍັງລ້ຽງພໍ່ລ້ຽງແມ່ໄດ໋. ແຕ່ວ່າມະນຸດເຮົານີ້ນາ ມີແຂນມີຂາ ສ້າງວ່າເປັນລືມພໍ່ລືມແມ່ເນາະ. ເຫັນບໍ່ ເພງເພິ່ນຮ້ອງສູ່ຟັງ ໜີຕາມຜູ້ບ່າວນະ ປະພໍ່ປະແມ່ ເພງຈິນຕະຫຼາບໍ່ ສະໄໝນັ້ນ ເພິ່ນຮ້ອງວ່າແນວໃດກໍ ເມື່ອກິນນ້ຳຕາ ຈຶ່ງຮູ້ຄ່າຂອງຄຳເຕືອນແມ່ນະ. ໂອ້ຍ ຟັງແລ້ວນ້ຳຕາໄຫຼເນາະ ຜູ້ມັນຖືກໃຈເພິ່ນ ຕຳໃຈເພິ່ນ. ລືມພໍ່ລືມແມ່ ໜີຕາມຜົວໜີຕາມເມຍນີ້ກໍເຫັນໄດ້ຫຼາຍໃນສັງຄົມ. ຊີວິດເຂົາບໍ່ຈະເລີນດອກ ຊີວິດ ຖ້າເຂົາບໍ່ກັບຕົວກັບໃຈໃນປັດຈຸບັນນີ້ ເຂົາຈະພໍ້ຄວາມເສື່ອມ. ອັນນີ້ກໍເປັນຄວາມເສື່ອມປະການໜຶ່ງ. ຫ້າ ຜູ້ໃດຫຼອກລວງສະມະນະພາມ ຫຼອກແມ້ແຕ່ຄົນເດີນທາງ ຂໍທານອື່ນໆດ້ວຍມຸສາວາດ. ນີ້ກໍເປັນຄວາມເສື່ອມຂອງຊີວິດປະການໜຶ່ງ. ສະມະນະພາມກໍຄືນັກບວດເຮົານີ້ແຫຼະ ຄູບາອາຈານ ອ້າຍຈົວສາມະເນນ ພໍ່ຂາວແມ່ຂາວນີ້. ຜູ້ໃດມາຫຼອກ ຜູ້ນັ້ນກໍມີຄວາມເສື່ອມເນາະ. ມີໄດ໋ແມ່ຍ່າ ຜູ້ບໍ່ຢ້ານບາບ ຫຼອກພະຫຼອກເຈົ້ານີ້ໄດ໋. ໂອ້ຍ ຫຼາຍແມ່ຍ່າ ມາຕົວະມາຕົ້ມພະເຈົ້າພະສົງ. ໂອ້ຍ ຂ້ານ້ອຍຊິເອົາກອງບຸນມາຖວາຍມາທານ ມາຊິເຮັດສັງຄະທານນີ້ແລ້ວແມ່ຍ່າເອີຍ. ຄູບາອາຈານເອີຍ ມານິມົນຄັກໄດ໋ ແຕ່ງໂຕດີ ມີລາສີຄືຄົນລ່ຳຄົນລວຍນີ້. ຖາມເຮືອນເຈົ້າຢູ່ໃສ? ໂອ້ ຢູ່ຊົນບ້ານພຸ້ນ ມາຕັ້ງເຮືອນໃໝ່ນະ. ພະເພິ່ນຢູ່ວັດກໍຮູ້ ແມ່ອອກເບິດຊຸຄົນນັ້ນແຫຼະ ແຕ່ເພິ່ນເວົ້ານະ ມາເພິ່ນບໍ່ຄຸ້ນຫັ້ນນະ ກໍເລີຍວ່າ ຢູ່ທ້າຍບ້ານຂ້ອຍອາດຈະບໍ່ເຫັນ. ເອົ້າ ຂ້ານ້ອຍຢາກໄດ້ກະໂຕກເຂົາດຽວນີ້ນະ ຊິເຮັດສັງຄະທານມາ 10 ພາວ່າ ພ້ອມດ້ວຍຖ້ວຍດ້ວຍບ່ວງ ພະເຈົ້າພະສົງກໍຂົນໃຫ້ແຫຼະ ຂົນໃຫ້ເຕັມລົດ ເຖິງຜ້າໄຕພ້ອມ. ໄປແລ້ວຮອດບໍ່ເຫັນມາສັງຄະທານ. ໂອ້ຍ ຕາຍບາດນີ້ ໃສວ່າຊິລົງຈັງຫັນ ກໍມີຫັ້ນແຫຼະ. ຊິບໍ່ເຄີຍໄດ້ຍິນເລີຍ. ອາຈານນີ້ພໍແລ້ວນະ ພໍແລ້ວ ຫຼັກ 35 ນະ ມາທຸກຮູບແບບຫັ້ນນະ ສາລະພັດຫັ້ນນະ. ສະຫວັນເຮົານີ້ແຫຼະ ເມືອງຈຳພອນ ແຂວງສະຫວັນນະເຂດນະ ຫຼັກ 35 ປີ້ງໄກ່ໃຫຍ່ຫັ້ນນະ. ຫຼອກລວງສະມະນະພາມ ເຫັນບໍ່? ມາອີກເທື່ອສອງອີກ ຫຍັງກໍ ແມ່ຂ້ານ້ອຍຕາຍ ອາຈານເອີຍ ຢາກບູຊາຜ້າໄກ ຊິໄປວາງໜ້າສົບຈັກສີ່ໄກນີ້ນະ ຄົນທຸກຄົນຍາກວ່າ. ກໍເລີຍໃຫ້ໄປສີ່ໄຕ ໃນພະສົງໃນວັດນະ ໄປເລີຍມິດຈັດເລີຍ ງານສົບກໍບໍ່ເຫັນ. ໂອ້ຍ ຕາຍແລ້ວ ນີ້ຫຼອກເອົາຜ້າໄຕໄປຂາຍນະແມ່ຍ່າ. ຫຼອກໄປຂາຍນະ ເຂົາບູຊານຳ 50 ພັນນັ້ນນະ ເຂົາໄປແພັກຂາຍໄຕລະພັນກວ່າບາດພຸ້ນໃດ໋. ສັງເກດເບິ່ງແມ້ ເຮົາໄປຊື້ຜ້າໄຕບວດລູກບວດຫຼານນະ ຂຶ້ນໄປໃນໂບດນະ ຜ້າໄຕມີແຕ່ສີ ມີແຕ່ຂາດໆນະ ຜູ້ຊື້ກໍບໍ່ຮູ້ດອກ ຜູ້ຊື້ນະກໍບໍ່ຮູ້ ແຕ່ວ່າຜູ້ຂາຍທີ່ວ່າຫຼອກລວງເອົາໄປຂາຍ ທຸລະກິດເຂົາບໍ່ຈະເລີນດອກຫັ້ນນະ ມັນບໍ່ແມ່ນສາບແຊ່ງສາບສົ່ງເຂົາເດ້. ແຕ່ວ່ານີ້ເປັນຄວາມເສື່ອມອີກປະການໜຶ່ງ. ໝູ່ກໍຖືກຫຼາຍ ຈົນຈະຜູກຄໍຕາຍພຸ້ນແຫຼະ ຫຼອກເຂົາເຈົ້າ ຮຽນຢູ່ພັດທະຍານຳກັນຫັ້ນນະ ມີແລ້ວກໍຫຼອກທາງອອນລາຍນີ້ນະ ປັດຈຸບັນນີ້ນະ. ວ່າຈະຂາຍໂທລະສັບ ຂາຍບໍ່ອອກວ່າ ຄັນມັນຂາຍບໍ່ອອກກໍແຈກຟຣີເລີຍວ່າ. ໝູ່ອາຈານນີ້ຖືກໄປ 5,000 ບາດເດ້ ຢູ່ພັດທະຍານະ ຈົນຈະຜູກຄໍຕາຍຫັ້ນແຫຼະ ເງິນ 5,000 ບາດ ຄິດເບິ່ງຫັ້ນນະ. ໂອ້ ມັນຫຼອກລວງກັນຊຸມື້ນີ້ ພະເຈົ້າພະສົງກໍບໍ່ໄດ້ເວັ້ນເລີຍ. ຢາກໄດ້ໄອໂຟນ ຂາຍບໍ່ອອກວ່າ ມັນກໍ ພະກໍເກີດຄວາມໂລບ ສົມຄວນກັນ. ອາດຕະມາກໍຖືກຄືກັນ 5,000 ຄືກັນ. ຄັນໝູ່ບໍ່ມາເວົ້າ ເຈົ້າຂອງກໍບໍ່ປາກຊິໝູ່ເວີຍ ຊິປາກເດີອາຈານ ຂຶ້ນໜ້ອຍກໍຖືກຄືກັນ. ເພິ່ນຈັ່ງໃຈດີຂຶ້ນແດ່ຈັກໜ້ອຍນະ ແຕ່ກີ້ເຄັ່ງຄຽດເດ້ ຕຶງອະ ກໍເລີຍເຈົ້າຂອງວ່າ ຂ້ານ້ອຍກໍຖືກຄືກັນ ເພິ່ນຈັ່ງຍິ້ມຂຶ້ນມາແດ່ເດ້. ໂອ້ຍ ຈັ່ງແມ່ນເນາະ ຕົກນະລົກແລ້ວ ຫຼອກພະເຈົ້າພະສົງ. ອີກເທື່ອໜຶ່ງ ອາຈານຊິໄປຮຽນຢູ່ອິນເດຍປີໜ້າ ຊິແປງໃບປະກາດ ມ.7 ໃຫ້ເປັນພາສາອັງກິດ ຕຽມເອກະສານໄວ້ ໃບແຈ້ງຖອກແຈ້ງໂທດ. ຈະແປໃບປະກາດຂ້ອຍໃຫ້ເປັນພາສາອັງກິດເດີ ໂຕໃດ 300,000 ເອົາ ຂ້ອຍຊິໂອນເຄິ່ງໜຶ່ງ 150,000 ໃຫ້ກ່ອນ ເລີຍໂອນມັດຈຳໃຫ້ 150,000 ໂອນໄປແລ້ວເມັດຈ້ອຍ ໃບປະກາດກໍຮອດບໍ່ຝາກມາ.